ໂອເຄ ແລ້ວກໍສະບາຍດີເນາະ, ມື້ນີ້ກໍມາຢູ່ກັບຂ້ອຍ ມາສເຕີໂຊ ອີກແລ້ວເນາະ. ເຊິ່ງມື້ນີ້ຂ້ອຍຈະມາພາທຸກຄົນເປີດລະຫັດ 2FA ໃນເວັບ EX ເພື່ອຖອນເງິນເນາະ ເວົ້າງ່າຍໆ. ໂອເຄ ຂັ້ນຕອນແລກໃຫ້ເຮົາເຂົ້າໄປເວັບ EX ກ່ອນເນາະ, ໃຫ້ເຮົາເຂົ້າໄປສູ່ລະບົບກ່ອນ. ຫຼັງຈາກນັ້ນເຮົາກົດມາທີ່ປຸ່ມສາມຂີດ ແລ້ວກົດໄປທີ່ຊື່ຫຼິ້ນຂອງແຕ່ລະຄົນເນາະ. ກົດໄປປຸບ ມັນຈະຂຶ້ນມາແບບນີ້ ເລື່ອນລົງມາ ຈະເຫັນລະຫັດ 2FA ໃຫ້ເຮົາກົດຄລິກເປີດເຂົ້າໄປ ປຶ້ງ. ໂອເຄ ມັນຈະອອກມາແບບນີ້ເນາະ. ເວັບໄຊ EX ໂຕນີ້ມັນຈະງ່າຍກວ່າເວັບທີ່ເຮົາເຄີຍສອນມາກ່ອນໆ ກໍຄືເວັບ BX ແດ່ ເວັບ FT ແດ່ເນາະ ທີ່ເຮົາເຄີຍສອນມາ ມັນຈະງ່າຍກວ່າເນາະ ເພາະວ່າໂຕນີ້ມັນຈະບໍ່ໃຫ້ໃສ່ລະຫັດຈາກເມວ ກໍຄືເຮົາຄັດລອກລິງໂຕນີ້. ສຳລັບລິງໂຕນີ້ແມ່ນໃຫ້ເຮົາເຊບໄວ້ດີ ເຊບໄວ້ກໍດີເນາະ, ໃຫ້ສົ່ງໄປທີ່ແຊັດສ່ວນຕົວ ຫຼືວ່າເຊບໄວ້ທີ່ໂນ້ດ ຫຼືວ່າອີ່ຫຍັງກໍໄດ້ເນາະ. ແຕ່ໂຕນີ້ຂ້ອຍຈະສົ່ງໄປໃຫ້ເມຍຂ້ອຍເນາະ. ໂອເຄ ກົດສົ່ງໄປປຶບ ເຮົາກໍເຂົ້າມານີ້ ໂຕນີ້ ໂຕລຸ່ມສຸດນີ້ເນາະ, ໂຕລຸ່ມສຸດນີ້ໃສ່ເປັນພາສເວີດການເຂົ້າລະບົບຂອງເຮົານີ້. ຄັນເຮົາເຊບໄວ້ ເຮົາກໍກົດໄວ້ເລີຍ ນີ້ ສະແກນໜ້າປຶບ ນີ້ ບໍ່ຖືກນີ້ ກົດສະແກນອີກປຶບ ນີ້ແນ່ ໄດ້ເລີຍນີ້. ໂອເຄ ໂຕນີ້ຈະເປັນລະຫັດ 2FA ເຮົາຕ້ອງຄັດລອກລິງໂຕນີ້ເພື່ອໄປເປີດໃນແອັບເນາະ, ເປີດໃນແອັບສອງຊັ້ນ ຫຼືວ່າແອັບ Alti ນີ້ເນາະ. ນີ້ ໂຕນີ້ເນາະ ຂອງຂ້ອຍຈະເປັນໂຕນີ້. ໂອເຄ ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປເລີຍ. ສຳລັບໃນແອັບໂຕນີ້ມັນຈະປິດບັງເນາະ ເພາະວ່າມັນເປັນຄວາມລັບສ່ວນໂຕໂຕນີ້ເນາະ. ແອັບມັນຈະປິດໃຫ້ເຮົາອັດຕະໂນມັດ ໃຫ້ເຮົາ ຄັນຄົນທີ່ໂຫຼດໃໝ່ ມັນຈະມີປຸ່ມເຄິ່ງກາງຢູ່ ໃຫ້ເຮົາເຂົ້າມາຫາຄຳວ່າເພີ່ມບັນຊີເນາະ. ສຳລັບຄົນທີ່ເຄີຍມີແລ້ວເນາະ ກົດໄປທີ່ເລກບວກ ມັນຈະມີສາມຊ້ອຍໃຫ້ເລືອກ ໃຫ້ເລືອກໂຕທີສາມ ອື່ນໆ Google Facebook ເປັນຕົ້ນເນາະ. ໂອເຄ ກົດເຂົ້າໄປແລ້ວມັນຈະໃຫ້ປ້ອນ ຄັນເປັນ QR ເນາະ ຄືມື້ກີ້ມັນເຫັນ QR ແມ່ນບໍ່? ເຮົາແຄປຈໍມາໃສ່ກໍໄດ້ ຫຼືວ່າເຮົາຈະປ້ອນເປັນໂຄດ ເພາະວ່າເຮົາມີໂຄດ. ໂອເຄ ພິມຊື່ໃສ່ ເຮົາຈະໃສ່ເປັນ EX22. ໂອເຄ ເຮົາຈະໃສ່ຄີເຂົ້າໄປປັບ ເປີດຂຶ້ນມາ ເຮົາຈະໄດ້ລະຫັດ 30 ວິຈາກແອັບໂຕນີ້ເນາະ. ໃນການໃສ່ລະຫັດ 30 ວິ ເຮົາຕ້ອງຖ້າໃຫ້ເວລາມັນເຫຼືອຫຼາຍໜ້ອຍໜຶ່ງເນາະ ປະມານ 30 ວິໝົດ ແລ້ວກໍໃຫ້ມັນ 30 ວິຕໍ່ໄປເນາະ. ໂອເຄ ຖ້າເບິດໜຶ່ງເນາະ. ໂອເຄ ຫຼັງຈາກນັ້ນມັນໄດ້ປຸບ ເຮົາກໍຄັດລອກ ຈ້ຳລະຫັດຄັດລອກໃຫ້ເລີຍເນາະ. ເຂົ້າມາ ເຮົາກໍວາງໃນແອັບໂຕນີ້ ແລ້ວເຮົາກໍກົດເປີດໃຊ້ງານ ບຶ້ມ. ໂອເຄ ລຽບຮ້ອຍເນາະທຸກຄົນ. ສຳລັບໃຜທີ່ວ່າສົນໃຈຢາກເທຣດເວັບ EX ແມ່ນໃຫ້ທັກຫາຂ້ອຍສ່ວນໂຕ ຫຼືວ່າເຫັນໃຜທີ່ໂພສລົງ ທັກຫາເຂົາເຈົ້າໂດຍຕົງເລີຍເນາະ. ແລ້ວມາເບິ່ງກັນເນາະວ່າຄລິບໜ້າຈະສອນອີ່ຫຍັງລົງ ຕິດຕາມກັນຕໍ່ໄປເນາະ. ຂອບໃຈເນາະສຳລັບຄລິບນີ້.